ເອົາ ສະບາຍດີພີ່ນ້ອງ ມື້ນີ້ຊິມາຫາເຫັດພີ່ນ້ອງ ນຳປ່າໄຜ່ພີ່ນ້ອງເອີຍ ເຫັດກະລະບຸນ ມີຢູ່ບໍ່ນໍ? ແຖວໃດມີອ້າຍ? ມີແນ່ ຮະ? ໄປ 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 ໄປຕໍ່ ໄປຕໍ່ ໄປທາງນີ້ ໄປທາງນີ້ ທາງນີ້ມີຢູ່ບໍ່? ໂອ້ ນີ້ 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 ໂອ້ ເຫັດກະລະບຸນພີ່ນ້ອງ ກະລະບຸນ ເຫັດກະລະບຸນ ເຫັດກະລະບຸນໄມ້ໄຜ່ ອັນນີ້ເຂົາເອີ້ນເຫັດກະລະບຸນໄມ້ໄຜ່. ຍຸງຫຼາຍເນາະ. ມາ ເກັບເອົາ. ເກັບເຫັດ ເກັບເຫັດ ເຫັດກະລະບຸນເດີພີ່ນ້ອງເດີ. ໃສ່ ເອົາຍ່າງມາພີ້ ຍ່າງມາ. ນີ້ພວມອອກ ໂອ້ ນີ້ກຳລັງອອກ ເຕັມເລີຍດອກຈີນີ້ ດອກຈີເຕັມເລີຍ. ເອົາມົດຕອມ ມົດຕອມ ຢ່າມາ ບໍ່ຕ້ອງເອົານຳມົດ. ກຳລັງອອກເປັນດອກນ້ອຍໆກໍມີ. ໃນຫັ້ນກໍມີພໍ່ເອີຍ. ເກັບເອົາ. ແກງແຊບໆ ແກງໃສ່ຜັກສົບຕິວພີ່ນ້ອງເອີຍ. ນີ້ໄດ້ຫຼາຍເຕີບເລີຍນະ ເກືອບຊິພໍແກງແລ້ວພີ່ນ້ອງ. ຍຸງກໍຫຼາຍ ໂອ້ຍ. ເກັບເຫັດ ເກັບເຫັດ. ອ້ ແຖວນີ້ ດອກນ້ອຍ. ໂອ້ ກະເດື່ອເນາະ ກົກກະເດື່ອນີ້. ເກັບຕໍ່ ເກັບຕໍ່ ນີ້ ເກັບເອົາ. ເປື້ອນແຖວນີ້ແຫຼະ. ດອກກຳລັງພໍດີກິນແຖວນີ້. ສະບາຍ ສະບາຍ ຫາກິນ ບໍ່ຕ້ອງໄປຫາຊື້ເຂົ້າຕະຫຼາດ ພີ່ນ້ອງເອີຍ ຫາກິນແບບທຳມະຊາດນີ້. ກິນເຄື່ອງປ່າຂອງດົງ ປອດສານພິດ. ຢູ່ແຖວນີ້ອອກຫຼາຍ ກຳລັງອອກ ກຳລັງພໍດີກິນເລີຍ. ໂອ້ ດຽວ ຍຸງຄົບບໍ່ ຍຸງຄົບບໍ່? ມາພີ້ ມາພີ້ ເກັບບົດປ່ຽນ. ມັນກິນບໍ່ໄດ້ ຈານມາແນ່. ກິນໄດ້ ມັນເນົ່າ. ຈ້ະ. ດອກງາມໆເລີຍ ເສຍດາຍຝົນຕົກຫ່ຳ ໂອ້ຍ ເສຍດາຍ ເສຍດາຍ ເສຍດາຍຝົນຕົກຫ່ຳ. ຫາໄດ້ເດີພີ່ນ້ອງເດີ ຫາໄດ້ເດີ ຕາມປ່າໄຜ່ ຕາມເຫງົ້າໄຜ່ພີ່ນ້ອງເອີຍ. ຊ່ວງນີ້ຝົນຕົກຫຼາຍ ມັນອອກເຫັດກະລະບຸນໄມ້ໄຜ່. ພວມກຳລັງອອກກໍມີ. ໂອ້ ໄດ້ຫຼາຍແລ້ວເນາະ ນີ້ ໄດ້ຫຼາຍແລ້ວ ໂອເຄແລ້ວນີ້. ໂອ້ ເຂົາເອົາໃນ ຫຼາຍໆເລີຍ. ເຕັມເລີຍ. ເກັບເອົາ. ຫາກິນແບບສະບາຍໆ ພີ່ນ້ອງ. ກະລະບູນ ເຫັດກະລະບູນໄມ້ໄຜ່ ຮູ້ຈັກບໍ່? ຫຶ? ຮູ້ຈັກບໍ່? ອ້າຍຢຽບນຳ. ຍົກຂຶ້ນ. ໂອ້ ໄດ້ຫຼາຍເນາະ ໄດ້ຫຼາຍດີ ໄດ້ຫຼາຍດີ. ເອົາໃສ່ ເອົາໃສ່. ພໍແລ້ວ ອອກເມືອແລ້ວ ບໍ່ຕ້ອງເອົາຫຼາຍໄປ. ຍ່າງກັບເມືອບາດນີ້ ບໍ່ໄດ້ໄກ ມາຢູ່ແຄມນາເດ້ ນີ້ ໃກ້ໆ ຢູ່ແຄມນາ. ໂອ້ ດຳນາກໍໄວເນາະ ດຳນາກໍໄວເນາະ ໄປໜ້ອຍດຽວເຂົາຊິແລ້ວໄຮ່ລະອ້າຍ. ເກັ່ງໆໆໆໆ. ໄອ້ໜຸ່ມ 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 ຍິ້ມໜ່ອຍ ໄອ້ໜຸ່ມ. ຮອດຖຽງແລ້ວພີ່ນ້ອງ ຮອດຖຽງແລ້ວ. ໂອ້ ບໍ່ມີແນວມາຖອນເນາະ ຖອກບໍ່ເຮັດວະ. ນີ້ແຫຼະ ຊິແກງໃສ່ນີ້ແຫຼະມື້ນີ້ ໃສ່ປາຄານີ້ແຫຼະ ແຊບໆ ເລີຍມື້ນີ້. ຖຽງໄຮ່ຖຽງນາພີ່ນ້ອງເອີຍ ແບບນີ້ແຫຼະ. ນີ້ນະ. ໂອ້ ເຫຼືອແກງເລີຍພີ່ນ້ອງເອີຍ ເຫຼືອແກງເລີຍ. ນີ້ ເອົາໄວ້ແກງກິນເວີຍ ໄປຫາກັບລູກຊາຍມາ. ນີ້ ອ້າຍໄດ້ດອກໃຫຍ່ບໍ່? ເອົາ ຈົບຕົງນີ້ເນາະພີ່ນ້ອງເນາະ. ຝາກກົດໄລກົດແຊແດ່ເດີ ພີ່ນ້ອງເດີ.